ບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງສາວລາວຊານເດີ້. ມື້ນີ້ກໍຄືກິກກຳລັງທີ່ຈະເດີນທາງກັບລາວຊານເນາະທຸກຄົນເນາະ. ຕອນນີ້ມາຢູ່ເທິງລົດ ແຕ່ວ່າກິກໄດ້ກິນຢາໄວ້ເນາະ ເພາະວ່າເບິ່ງຊົງກໍຄືຊິອັນນັ້ນຢູ່ດອກທຸກຄົນ ເພາະວ່າກິກເດີນທາງມາເບິດມື້ ເພິ່ງໄປຮອດປາກເຊ ເດີນທາງຈາກນະຄອນຫຼວງປາກເຊກໍເບິດມື້ໜຶ່ງທຸກຄົນ ແລ້ວກໍໄປປາກເຊກໍໄປຫຼິ້ນສົງການຢູ່ພຸ້ນ ແລ້ວກໍຕິດໆໆໆ ດຽວຈົນຮອດມື້ມາ ມື້ມາກໍຂີ່ລົດມາເບິດມື້ ພັກຜ່ອນມື້ວານນີ້ ຮອດມື້ວານນີ້ຕອນປະມານ 9 ໂມງທຸກຄົນ ນອນພັກ ຫາກະຕື່ນ ແລ້ວກະເອົາລົດເນາະ ເພິ່ນມາສົ່ງຢູ່ທີ່ຄິວລົດມື້ກີ້ນີ້ ວ່າຊິອອກມາແຕ່ເຊົ້າ ແຕ່ວ່າເພິ່ນຍັງນອນບໍ່ຕື່ນ ກໍຄືຊິເມື່ອຍແຮງ ບັດນີ້ກໍເລີຍວ່າໄດ້ອອກມາຕອນ ອອກລົດຕອນ 2 ໂມງຕອນສວຍເນາະທຸກຄົນ ແລ້ວກະຮອດພຸ້ນກະໜ້າຈະປະມານ 5 ໂມງ 5 ໂມງແລງ ຈຶ່ງຮອດລາວຊານ ຖ້າບໍ່ກາຍ 5-6 ໂມງແລງທຸກຄົນ ແລ້ວກະຄືທີ່ຫັ້ນກະຊິພາກັນເລີ່ມອອກເດີນທາງກັນຢູ່ທີ່ຄິວລົດສາຍໃຕ້ທີ່ນະຄອນຫຼວງວຽງຈັນເນາະທຸກຄົນ. ສາທຸ ຂໍໃຫ້ຢ່າງດຽວ ຂໍໃຫ້ລົດບໍ່ຕ້ອງເຕັມ ເພາະວ່າຖ້າລົດເຕັມນີ້ເມື່ອຍນະ ໄປຂີ່ລົດ ລົດເຕັມນີ້ເມື່ອຍ ເມື່ອຍ. ຕອນນີ້ຫັ້ນເປັນເວລາປະມານ 1 ໂມງ ເຂົາເຈົ້າກະຊິເລີ່ມທະຍອຍມາ ແຕ່ວ່າຈັ່ງໃດກໍຄືຊິເຕັມທຸກຄົນ ເພາະວ່າເຂົາເຈົ້າມາຫຼິ້ນປີໃໝ່ນະ ແລ້ວເຂົາເຈົ້າກໍຊິເລີ່ມທະຍອຍພາກັນກັບແລ້ວທຸກຄົນເນາະ. ແລ້ວກໍຄືຕອນນີ້ຫັ້ນ ກໍມາຢູ່ເທິງລົດແລ້ວ ດຽວອີກ 2 ໂມງ ດຽວອີກ 2 ໂມງລົດກໍຊິອອກແລ້ວທຸກຄົນ ແລ້ວກໍຊິໄດ້ກັບລາວຊານເປັນທີ່ເປັນຢ່າງທາງການແລ້ວທຸກຄົນເນາະ. ເມື່ອຍຈິງໆ. ເບິ່ງໜ້າກິກແມ ເສຍເບິດ ດຳເບິດເລີຍ ໄປຫຼິ້ນສົງການມາ ຄິ້ວດຳເບິດ. ຕອນໄປຫັ້ນໃຜກໍວ່າ ໂອ້ ຂາວເນາະ ຂາວເນາະ ແລ້ວບັດນີ້ມາແລ້ວດຳ. ເບິ່ງຂອບຕາກະໄມ່ໄຫວ. ນີ້ ຕອນນີ້ກໍຄືກິກຂຶ້ນມາເທິງລົດແລ້ວ ແຕ່ວ່າລົດບໍ່ທັນອອກເທື່ອດອກ. ອັນນີ້ກໍຊິເປັນປະມານທາງນອກທຸກຄົນ ກໍຊິເປັນປະມານນີ້ເລີຍ. ແບບມີລົດຫຼາຍໆ ໄປຢູ່ແລ້ວ. ເອົາກິກອອກໄປຖ່າຍໃຫ້ທຸກຄົນເບິ່ງກໍໄດ້. ນີ້ ຊິເປັນປະມານນີ້. ກິກກັບຄົນດຽວມື້ນີ້ ຂີ້ຄ້ານລົງເລີຍ ຮ້ອນໆ. ນີ້ ມື້ນີ້ກິກກັບຄົນດຽວມື້ນີ້ ທີ່ສະຖານີ ບໍ່ແມ່ນ ທີ່ຄິວລົດ ແຕ່ບໍ່ຮູ້ພາສາໄທມັນຮ້ອງວ່າຫຍັງເດ. ເຫັນບໍ່ ທາງນອກ ທາງນັ້ນຊິເປັນສາຍໃຕ້ທີ່ແທ້ຈິງ ທີ່ໄປທາງອັນປາກເຊແນວພຸ້ນ. ສ່ວນອັນນີ້ຈະເປັນແຖວບໍ່ທັນຮອດປາກເຊ ເປັນພາກໃຕ້ໜ້ອຍໜຶ່ງຫັ້ນນະ. ແລ້ວກະບ້ານກິກກະມາຈອດລົດຢູ່ນີ້ ເພາະວ່າບ້ານກິກຫັ້ນຢູ່ພາກກາງ. ລົດອັນທາງດ້ານນີ້ຊິຢູ່ພາກກາງທຸກຄົນ ສ່ວນລົດໄອ້ນັ້ນຊິຢູ່ພາກໃຕ້ ກະຊິເປັນປະມານນີ້ເລີຍທຸກຄົນ. ດຽວອອກເດີນທາງ ກິກຊິຖ່າຍຄລິບໃຫ້ພີ່ໆ FC ເບິ່ງທາງດ້ານຄຽງທາງເດີ້ ວ່າຊິເປັນແນວໃດເນາະທຸກຄົນ. ສູ້ໆ. ນີ້ທຸກຄົນ ກິກລົງໄປຊື້ໝາກສົ້ມມາ ອັນນີ້ 10,000 ກີບທຸກຄົນ ລືມເອົາກະເບື້ອງໄປນຳ. ນີ້ ຮ້ານພໍ່ຕູ້ນີ້ເດ ອັນນີ້ຮ້ານນ້ຳ ແລ້ວກະຮ້ານຂ້າງລາວຫັ້ນທຸກຄົນ ແລ້ວກະໄປຂະໂມຍໝາກສາລີລາວມານຳ ມາໜຶ່ງ 10,000 ອັນນີ້ 10,000 ພໍດີເປັນ 20,000 ກະສາມລົດຊິອອກ ໂອ້ຍ. ເຈັບທໍລະມານ. ໝາກສາລີ ຫຼືວ່າເຂົ້າໂພດ ສົດໃໝ່. ກະສານຊິຮອດເຮືອນ ຊິເບິດຈັກລ້ານ ນັ່ງແປັບດຽວເບິດເປັນແສນ. ນີ້ທຸກຄົນ ຕອນນີ້ກິກອອກເດີນທາງມາໄດ້ໜ້ອຍໜຶ່ງລະ ມາຮອດທີ່ເຂົ້າຈີ່ບ້ານພ້າວເນາະທຸກຄົນເນາະ. ອັນນີ້ກະຈະເປັນຈຸດໜຶ່ງທີ່ຈະມີຜູ້ໂດຍສານມາແວະຊື້ເຂົ້າຈີ່ໄປຕ້ອນລູກຕ້ອນຫຼານຢູ່ແຖວນີ້ເນາະທຸກຄົນເນາະ. ຈະຂຶ້ນຊື່ເລື່ອງເຂົ້າຈີ່ແຊບເລີຍ ບ້ານພ້າວນີ້ທຸກຄົນ ກະຊິມີລົດມາຈອດຫຼາຍໆ ເພິ່ນຊື້ເຂົ້າຈີ່ເນາະ. ແລ້ວກະນີ້ກະຈະເປັນວິວທາງຂ້າງທາງທຸກຄົນ ສອງຟາກຂ້າງທາງ ທາງທີ່ກິກກຳລັງຈະກັບບ້ານຂອງບ້ານນ້ອງກຸກກິກເອງເນາະທຸກຄົນເນາະ. ທາງກະງາມໆເດ້ທຸກຄົນ ບໍ່ແມ່ນຕັ້ງວ່າເດ້ທຸກຄົນ ງາມແຮງເນາະທາງຕອນນີ້ຫັ້ນນະ. ລະອັນນີ້ກະຈະເປັນ ຍາມນີ້ມັນກະຝົນຕົກແດ່ ລະກະເຮັດໃຫ້ທາງງາມອີກ. ລະອັນນີ້ກະຈະເປັນທາງທີ່ເພິ່ນເຮັດແລ້ວໃໝ່ໆທຸກຄົນ ກະຄືງາມເລີຍທຸກຄົນ. ອັນນີ້ແບບລື່ນແຮງທຸກຄົນ ຕັ້ງແຕ່ເມືອງປາກງື່ມຈົນໄປຮອດສະຫວັນນະເຂດພຸ້ນທຸກຄົນ ແຂວງສະຫວັນນະເຂດພຸ້ນທຸກຄົນ ເກືອບຮອດຈຳປາສັກ ແຕ່ກະບໍ່ຮອດເນາະທຸກຄົນເນາະ. ທາງຄືລຽບງ່າຍແຮງ ເດີນທາງສະດວກສະບາຍແຮງເດີທຸກຄົນ ມາຊ່ວງນີ້ນະ. ລະນີ້ກະຈະເປັນທາງດ້ານແຄມປ່າໄມ້ທຸກຄົນ ຄືວິວກະງາມໆເດີທຸກຄົນ. ໃຜທີ່ກາຍໄປກາຍມາກະຢ່າລືມໄປແວະບ້ານນ້ອງກຸກກິກເດີ ເພາະວ່າມັນກະຜ່ານບ້ານກຸກກິກເນາະ ຈາກນະຄອນຫຼວງໄປແຂວງຈຳປາສັກເນາະທຸກຄົນເນາະ. ນີ້ກະຈະເປັນປະມານນີ້ເລີຍທຸກຄົນ ເບິ່ງຫົນທາງແມ່ ບັກລຽບໆໜຶ່ງທຸກຄົນ ງາມລະເດີ ຫົນທາງທາງ ສປປ ລາວເຮົາ. ແຕ່ວ່າທາງໄປພາກໃຕ້ນີ້ງາມລະ ແຕ່ວ່າບໍ່ຮູ້ວ່າທາງພາກເໜືອຊິເປັນຈັ່ງໃດເນາະທຸກຄົນເນາະ. ແລະແລ້ວອັນນີ້ກະຈະເປັນຮ່ອມທາງເຂົ້າບ້ານຂອງນ້ອງກຸກກິກເອງເດີທຸກຄົນ. ແລະອັນນີ້ກະຄືຮ່ອມທາງເຂົ້າບ້ານເນາະທຸກຄົນເນາະ ສຽງລົດໂພດໆເລີຍ ໄດ້ມານັ່ງພາກເອົາທຸກຄົນ. ແລະອັນນີ້ກະຈະເປັນທາງປ້າຍທາງເຂົ້າບ້ານ ທາງໄປທາງພຸ້ນກະຈະເປັນທາງໄປຈຳປາສັກ ທາງທີ່ກິກໂຄ້ງເຂົ້າມາກະຈະເປັນທາງໄປນະຄອນຫຼວງ ແລ້ວກະແຍກເຂົ້າມານີ້ກະຈະເປັນທາງບ້ານຂອງນ້ອງກຸກກິກເອງທຸກຄົນ. ກະຊິທຸລັກທຸເລເດີ ຮອດທາງນີ້ໄປ. ແລະອັນນັ້ນກະຈະເປັນໂຄງການເຂື່ອນນ້ຳງື່ມ 3 ອັນເດີສັກຢ່າງ 164 ກິໂລ. ອັນນີ້ແຂວງໄຊສົມບູນຈະໄປຮອດເມືອງອະນຸວົງກະ 138 ໂລ. ສ່ວນທາງເຂົ້າບ້ານກຸກກິກແທ້ໆແມ່ນ 52 ກິໂລ ບໍ່ເຖິງກັບ 52 ດອກ ປະມານ 50 ບໍ່ແມ່ນ 40 ກິໂລນີ້ແຫຼະທຸກຄົນ. ທາງເຂົ້າໄປບ້ານກະບໍ່ໄດ້ເລິກ ຕ່າງແຕ່ວ່າມັນຕ້ອງໃຊ້ເວລາ ເພາະວ່າທາງມັນເປື້ອນເນາະທຸກຄົນເນາະ ແລ້ວກະມັນມີລົດແຫ່ລົດລາກ ມັນເປັນຂຸມເປັນບໍ່ຫຼາຍທຸກຄົນ. ກະຊິເປັນປະມານນີ້ເລີຍທຸກຄົນ. ແຂວງໄຊສົມບູນນີ້ຈະບໍ່ໄກທໍ່ອ່າງນ້ຳງື່ມ 3 ເດີທຸກຄົນ ເພາະວ່າອ່າງນ້ຳງື່ມ 3 ນີ້ຈະໄປທາງດ້ານເມືອງລ່ອງແຈ້ງເນາະ ສ່ວນແຂວງໄຊສົມບູນຈະໄປທາງເມືອງອະນຸວົງ ສ່ວນບໍລິສັດໄຟຟ້າລາວອີ່ຫຍັງນີ້ຈະຢູ່ທາງດ້ານເມືອງລ່ອງຊານເດີທຸກຄົນເດີ ສາມປ້າຍນີ້ນະທຸກຄົນ. ນີ້ກະຊິເປັນປະມານນີ້ເລີຍເນາະທຸກຄົນ. ທາງອັນໄຟຟ້າອີ່ຫຍັງສັກຢ່າງນີ້ກະຊິຢູ່ທາງດ້ານບ້ານກຸກກິກ ທາງໄປຕາດຜາແສດພຸ້ນແຫຼະທຸກຄົນ ແຫຼ່ງທ່ອງທ່ຽວໜຶ່ງເນາະທຸກຄົນເນາະ. ແລ້ວກະອັນນີ້ກະຈະເປັນທາງເຂົ້າໄປ ອັນນີ້ກະຈະເປັນຄາເຟທີ່ເຂົາເຈົ້າຫາກະຈິຕັ້ງເນາະທຸກຄົນເນາະ ຄືງາມແຮງ ແຕ່ວ່າຍັງບໍ່ທັນສຳເລັດເທື່ອເດີທຸກຄົນເດີ. ຈະເປັນຄາເຟທີ່ໃຫຍ່ທີ່ສຸດເລີຍກະວ່າໄດ້ເນາະທຸກຄົນເນາະ ຢູ່ທີ່ຮ່ອມທາງເຂົ້າໄປບ້ານນ້ອງກຸກກິກເລີຍ. ຈະເລີນເດີຢູ່ແຖວນີ້ນະ. ຄົນ ກິ່ງວ່າຫາໝາງຽບກິບເລີຍທຸກຄົນ ມັນບໍ່ຕື່ນເຕັ້ນເລີຍ ມັນຄືຊິສະບາຍເນາະ. ເຮົາບໍ່ເຫັນກັນດົນເນາະເຮົາເນາະ ໂອ້ ເຮົາບໍ່ເຫັນກັນດົນເນາະເຮົາເນາະ ໂອ້ ເນາະ ເຮົາບໍ່ເຫັນກັນດົນເນາະ ກູບໍ່ຮ້ອງກໍຄືຊິບໍ່ມາຫາເນາະ ເນາະ. ອີ ຕຸ້ຍໃຫຍ່ໂປ້ນີ້ ນີ້ ເຢ້ ຮອດເຮືອນແລ້ວທຸກຄົນ ພໍດີຄ່ຳ. ອ້າຍ ຈັກໂມງຕອນນີ້ນະ ອ້າຍ ເບິ່ງດູ. ຢຽບຕີນປ້າ ຢຽບແທ້ ຢຽບວ່າວເລີຍ. ຈັກໂມງ? 7 ໂມງ 17 ໂມງຕິຫັ້ນ 18 6 ໂມງລະ 6 ໂມງແລ້ວ. ກິກອອກມາຕອນ 2 ໂມງທຸກຄົນ ຮອດເຮືອນ 6 ໂມງປາຍ. ໄປທຸກຄົນ ຕອນນີ້ກິກໄດ້ຮອດເຮືອນແລ້ວເດີ ຮອດບ້ານແລ້ວເດີ. ດຽວຄລິບນີ້ນ້ອງກິກໄປກ່ອນເດີທຸກຄົນ. ລວມໆເດີນທາງ 4 ມື້ ແມ່ນບໍ່ວະ? ແມ່ນລະ ເດີນທາງ 4 ມື້ ຫຼິ້ນ 4 ມື້ ພໍດີຕາຍ. ດຽວຄລິບນີ້ນ້ອງຈຸກຈິກໄປກ່ອນທຸກຄົນ ເມື່ອຍລະ ດຽວໄປອາບນ້ຳພັກຜ່ອນນະ. ກໍດຳປີກ ແລ້ວສົງການ ເພິ່ນແລ້ວສົງການລະດຳ ຈຸກຈິກແດ່ແຮງດຳແຮງວ່າ ແລ້ວສົງການແຮງດຳກ່ອນນະ ກູກ້າ ກູກ້າ ກູກ້າ. ດຽວຄລິບນີ້ນ້ອງຈຸກຈິກໄປກ່ອນເດີທຸກຄົນ ເຈີກັນໃນຄລິບວິດີໂອໜ້າເດີ ບາຍບາຍ. ເຈັບປາກ.